ຜັດຜັກບຸ້ງ ຄົວຕັກກະແຕນມື້ນີ້ ແຊບໆ ມື້ນີ້ພີ່ນ້ອງ ມາ ມາ. ລຳບາກລຳບົນນຳຄົນທີ່ມັກໜໍ່ໄມ້ເດ້ ຊຸມເຈົ້າເອີຍ. ຊ່ຳນີ້ລົງຄລິບຢ່າງອື່ນບໍ່ໄດ້ເລີຍ ເນື່ອງຈາກວ່າບໍ່ມີຄົນດູ ແຕ່ຖ້າລົງຄລິບໜໍ່ໄມ້ໄປນະ ວັນໜຶ່ງນະ ເກືອບໝື່ນ. ຖ້າລົງຄລິບທຸລຽນ ຫຼື ຄລິບຢ່າງອື່ນນະ ແທບຊິບໍ່ມີຄົນເບິ່ງ ບໍ່ມີຄົນດູເລີຍ. ຕັ້ງແຕ່ເຊົ້າໆ ກໍຊິໄດ້ຍອດ 500 ຫຼັກພັນ ແຕ່ຖ້າລົງຄລິບໜໍ່ໄມ້ນີ້ໄດ້ຫຼັກໝື່ນ. ເຈົ້າກໍມັກເບິ່ງຕັ້ງແຕ່ໜໍ່ໄມ້ເນາະ ສົງໄສ AI ເພິ່ນຢາກໃຫ້ຂ້ອຍໄປຫາແຕ່ໜໍ່ໄມ້. ເວົ້າໄດ້ ຂ້ອຍກໍຢາກໄປຫາທຸກວີ້ທຸກວັນນັ້ນແຫຼະ ແຕ່ຂ້ອຍກໍຕ້ອງເຮັດວຽກທຳງານແລ້ວ. ແລະຕອນນີ້ກຳລັງຊິມາເລືອກໂທລະສັບໃຫ້ມິນຕາທຸກຄົນ ລຸ້ນວ່າເງິນນາງຊິໄດ້ບໍ່ຕາມທີ່ນາງຢາກໄດ້ ແບບຢາກໄດ້ລຸ້ນໃດກໍໄດ້ ແຕ່ຂໍໃຫ້ມີແບບບິກສຳຜັດຫັ້ນນະທຸກຄົນເນາະ. ອັນນີ້ເຮົາຊິກຽມເຂົ້າໄປ ມີໂທລະສັບລຸ້ນໃດທີ່ແບບມີປາກກາພ້ອມຫັ້ນນະ? ລາຄາເທົ່າໃດ? ມີແບບປະມານ 5 ລ້ານ 6 ລ້ານບໍ່? ເຮົາຊື້ໃຫ້ເດັກນ້ອຍ. ເກືອບແມ່ນ. ຮ້ານທີສີ່ແລ້ວທຸກຄົນ ກໍຄືໂຕທີ່ມີປາກກາຫັ້ນນະ ແບບມັນງົບປະມານ 20 ປາຍ 10 ປາຍຫັ້ນນະ ແຕ່ວ່າເຮົາບໍ່ຊື້ ເຮົາຊິຊື້ຕາມງົບນາງເລີຍ ກໍຄືນາງມີເງິນເທົ່າໃດກໍ 5 ລ້ານປາຍບໍ່ 6 ລ້ານປາຍ ເຮົາຊິຊື້ຕາມງົບນີ້ທຸກຄົນ ໄດ້ກໍຄືໄດ້ ບໍ່ໄດ້ກໍຄືໂຈະໄວ້ກ່ອນຈ້າ. ແບບມີອັນໂທລະສັບ ຫຼືແບບແທັບເລັດລຸ້ນໃດທີ່ແບບມີປາກກາພ້ອມຫັ້ນນະ? ເອົາ ໄອ້ນ້ອງຄົນສວນ ໃນທີ່ກຳລັງເຈີບົ້ງລະບາດໜັກຢູ່ໃນສວນໝາກສາລີ ສວນໝາກຖົ່ວ ສວນໝາກແຕງ ສວນໄຮ່ສວນນາ ຫຼືວ່າພືດຜັກຕ່າງໆ. ມື້ນີ້ເຮົາກໍມາພ້ອມກັບຢາກຳຈັດບົ້ງກຳຈັດໜອນເນາະ. ໃຫ້ໝູ່ທຸກຄົນໄດ້ກິນກັນ ເພາະວ່າແລງເນາະ. ສະຫວັດດີພີ່. ແມ່ນຫຍັງ? ໂອ້ຍເນາະ ຈະເປັນໄອ້ຍາກເອີຍ ໃຫ້ຊິເຮັດກັນກັບຜົວ ມື້ໃດກໍບໍ່ໄດ້ເຮັດມື້ນັ້ນ. ໂອ້ຍ ຈະເປັນຄັກເປັນຄັກແທ້. ດາວເຂົ້າໃຫ້ກັນ ເຮັດເລື່ອງຂອງກິນໃຫ້ກັນ. ແລ້ວກູກໍ ສາດໄວ້ ແຕ່ບໍ່ໄດ້ເຮັດເປັນເອື້ອຍເດ້ ເດັກນ້ອຍບັກໂຕ. ເຕີມຄັບ ເກັບເຫັດເພາະຢູ່ກາງທົ່ງນາຄັບຜົມ ຢູ່ໃຕ້ຕົ້ນຢາງນາ. ໂອ້ຍ ວ່າມີແດງໃດກໍບໍ່ຮູ້ ໂຄດຫຼາຍເລີຍ. ຜັກບຸ້ງ. ມີເອື້ອຍຜູ້ໜຶ່ງລາວເມັ້ນມາຖາມຂ້ອຍ ລາວວ່າເປັນຫຍັງຈັ່ງບໍ່ໄດ້ເງິນ. ຂ້ອຍເຫັນແຖວບ້ານຂ້ອຍໄປເຮັດທຸລຽນທຳເປີເຊັນ ໄດ້ເງິນເອົາແທ້ວ່າປີໜຶ່ງສີ່ຫ້າແສນ ລາວວ່າ. ປະມານນີ້ເນາະ. ຂ້ອຍວ່າກຳລັງຊິໄປ ຂ້ອຍມາໄດ້ຍິນເຈົ້າເວົ້າ ຂ້ອຍເລີຍຈັກແບບໃດກັບ.